ເອົາເນາະ ກະຖືວ່າສຸກສະບາຍດີພີ່ນ້ອງ FC ທັງເຟສບ່າວຜູ້ໄທໄລຟ໌ສະຕາຍເນາະ ແລ້ວກະຊ່ອງຢູທູບບ່າວຜູ້ໄທໄລຟ໌ສະຕາຍເນາະ. ມື້ນີ້ເນາະ ບ່າວຜູ້ໄທກະຊິມາອັບເດດເນາະ ຄິວງານສຳລັບບັນດາທ່ານທີ່ວ່າບໍລິຈາກເນາະ ສຳລັບກຳແພງໂຮງຮຽນອະນຸບານວຽງເດັກ ບ້ານຕາແລວເຮົານີ້ ພີ່ນ້ອງເຮົາເນາະ. ກະຖືວ່າລ່າສຸດເນາະ ອັບເດດຄິວລ່າສຸດທີ່ວ່າບັນດາທ່ານບໍລິຈາກມາເນາະ ພີ່ນ້ອງເຮົາເນາະ. ມື້ນີ້ກະເຮົາຖືວ່າໂອກາດວ່າງໆກັນແດ່ເນາະ ບ່າວຜູ້ໄທກະອາໄສເລີກການລະ ພີ່ນ້ອງເນາະ ເລີກການມາກະປະມານ 4 ໂມງເນາະ ລະກະໄດ້ມາເຮັດວຽກເນາະ ໄດ້ມາເຮັດໂຄງການວ່າຊັ້ນຊະພີ່ນ້ອງ. ໂຄງການນ້ອຍໆນີ້ລະ ໂຄງການນ້ອຍໆ ແຕ່ວ່າມັນກະບໍ່ໄດ້ໃຫຍ່ປານໃດດອກພີ່ນ້ອງເຮົາ ແຕ່ວ່າມັນກະເປັນໂຄງການໃຫຍ່ສຳລັບບ່າວຜູ້ໄທເນາະ ເພາະວ່າອີງໃສ່ເວລາບ່າວຜູ້ໄທນີ້ລະພີ່ນ້ອງເຮົາ ມັນບໍ່ໄດ້ເນາະ ມັນອາໄສເລີກການມາກະປະມານ 2 ຊົ່ວໂມງ ເຮັດກະຈົນຄ່ຳລະພີ່ນ້ອງເຮົາ ແຕ່ລະມື້ ເຮັດມື້ລະລັອກສອງລັອກນັ້ນລະ ຈົນແລ້ວເນາະ. ເນື່ອງຈາກວ່າຈ້າງຊ່າງ ມັນຈ້າງບໍ່ໄດ້ຊ່ວງນີ້ພີ່ນ້ອງເຮົາ ເພາະວ່າງົບເຮົາມັນນ້ອຍເນາະ ງົບປະມານໃນການກໍ່ສ້າງເຮົາມັນໄດ້ນ້ອຍ ແລະ ຊ່າງແລະເຂົາມີຈະເຮັດເນາະ ເພາະວ່າເຮັດເທື່ອລະລັອກສອງລັອກ ເຂົາມີຈະເຮັດ ເພິ່ນກະ ແມ່ກະເລີຍອາໄສຈ້າງລູກຊາຍໂຕເອງຊະພີ່ນ້ອງເນາະ ເພາະວ່າເພິ່ນກະເປັນຄູອາຈານສອນຫັ້ນແດ່ເນາະ. ແລ້ວກະຖືວ່າປັດຈຸບັນນີ້ກະຂ້າພະເຈົ້າກະໄດ້ໂບກກຳແພງເນາະ ພີ່ນ້ອງເຮົາ ອັນຜູ້ບໍລິຈາກເນາະ ຜູ້ບໍລິຈາກກະຄືທາງແມ່ລັດດາເນາະ ພຸ້ນລະ ທາງ USA ຫຼືວ່າທາງສະຫະລັດອາເມລິກາເນາະ ພີ່ນ້ອງເຮົາເນາະ ເພິ່ນບໍລິຈາກມາ 300 ໂດລາ ພີ່ນ້ອງເຮົາເນາະ ກະຖືວ່າຫຼາຍສົມຄວນເນາະ. ເພິ່ນຝາກມາໃຫ້ທາງທີມງານບ່າວຜູ້ໄທລະ ທາງແມ່ລັດດາກະຄືໝູ່ຂອງອີ່ແມ່ເນາະ ໝູ່ແມ່ແຕ່ງລະ ຝາກມາ ລະກະຂ້າພະເຈົ້າເນາະ ບ່າວຜູ້ໄທກະເລີຍນຳເອົາເງິນດັ່ງກ່າວນັ້ນໄປແຕກຢູ່ທະນາຄານ ກະໄດ້ຫຼາຍເຕີບຢູ່ພີ່ນ້ອງເຮົາ 100 ໜຶ່ງຕໍ່ 2 ລ້ານ 4 ແສນ ກັບ 2 ລ້ານ 4 ແສນເນາະ ໄປແຕກມື້ນັ້ນກະ 300 ກະຕົກຢູ່ 6 ລ້ານ 6 ແສນ. ທາງແມ່ລັດກະຄູນບວກລົບຄູນຫານກະຄືໄດ້ຢູ່ປະມານ 13 ລັອກເນາະ ແມ່ລັດເນາະ. ທາງທີມງານຂອງພວກເຮົາໄປແຕກມື້ນັ້ນກະໄດ້ຢູ່ 13 ລັອກແຫຼະ. ມື້ນີ້ລະກະທາງບ່າວຜູ້ໄທກະເຮັດໄປມື້ລະສອງລັອກເນາະ ກະຊິສຳເລັດມື້ລະສອງລັອກ. ເຮັດແບບຣີວິວແບບໃຫ້ເບິ່ງແບບຄົນທຳອິດນະພີ່ນ້ອງ ເຂົາແບບຄ່າວໆ ແລ້ວບັດເຮັດແລ້ວຕໍ່ໄປ ຈຳນວນ 13 ລັອກແລ້ວ ບ່າວຜູ້ໄທຊິນຳສະເໜີອີກເທື່ອໜຶ່ງເນາະ ເພາະວ່າບ່າວຜູ້ໄທກະວຽກຫຼາຍກັນແດ່ພີ່ນ້ອງເຮົາ ເຮັດໄປເທື່ອມື້ລະເລັກລະນ້ອຍເນາະ. ບາງຄົນວ່າ ອ້າວ ຄືເຮັດຊ້າແທ້ ພັດວ່າ ກະອີງຕາມເວລາ ອີງໃສ່ເວລາພີ່ນ້ອງເຮົາ ຫາຍາກກະດໍ້ເນາະພີ່ນ້ອງ ເວລາກະໄດ້ເນາະ. ຄັນວ່າບ່າວຜູ້ໄທມີເວລານີ້ ຫ້ວຍ ຊິເຮັດໃຫ້ມັນແລ້ວພາຍໃນທິດໜຶ່ງໂລດແຫຼະ ຂອງແມ່ລັດນີ້ເນາະ. ອັນນີ້ກະຄືສ່ວນຫຼາຍກະບ່າວຜູ້ໄທເຮັດຜູ້ດຽວເນາະພີ່ນ້ອງເຮົາເນາະ. ນ້ອງເພິ່ນກະໄປວຽກໄປງານຂອງເພິ່ນ ບາງທີກະອໍໄຮ່ອໍນາພີ່ນ້ອງເຮົາ ວັນລາຊະການກະບໍ່ໄດ້ຢຸດໄດ້ຢ່ອນເນາະ. ຄ່ອຍເຮັດໄປຫັ້ນແຫຼະພີ່ນ້ອງເຮົາເນາະ ໂຄງການນ້ອຍໆ ແຕ່ວ່າໃຫ້ມັນສຳເລັດ ຈັ່ງໃດກະສຳເລັດຄືເກົ່າຫັ້ນແຫຼະພີ່ນ້ອງເຮົາເນາະ. ກະຖືວ່າກະຝາກຂອບອົກຂອບໃຈແທນນ້ອງໆນັກຮຽນ ລະກະຝາກຂອບອົກຂອບໃຈແທນບັນດາຄູອາຈານໃນພາຍໃນໂຮງຮຽນອະນຸບານຕາແລວກະແລ້ວກັນເດີ ແມ່ລັດເດີເນາະ. ແລ້ວກະຂໍໃຫ້ເຈົ້າສຸຂະພາບແຂງແຮງ ລ່ຳລວຍເງິນທອງກະແລ້ວກັນເນາະ. ອາຊີບການງານກະຂໍໃຫ້ຮຸ່ງເຮືອງເຮືອງເຫຼື້ອມກະແລ້ວກັນເດີ ແມ່ລັດເດີເນາະ. ແລ້ວກະຖືວ່າບ່າວຜູ້ໄທຊິຣີວິວແບບເປັນຂັ້ນຕອນຂັ້ນຕອນໄປເນາະພີ່ນ້ອງເນາະ. ຝາກຕິດຕາມ ກົດໄລກົດແຊ ສຳລັບບັນດາທ່ານທີ່ວ່າມັກຄລິບນີ້ເນາະ ກະຝາກຕິດຕາມກົດໄລກົດແຊໃຫ້ແດ່ເນາະພີ່ນ້ອງເຮົາເນາະ ເພື່ອເປັນກຳລັງໃຈໃຫ້ບ່າວຜູ້ໄທ ແລະທີມງານບ່າວຜູ້ໄທໄລຟ໌ສະຕາຍເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ຖືວ່າພາຍຫຼັງທີ່ວ່າເຮົາໄດ້ທຳການໂບກເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເຮົາເນາະ, ເຮົາກໍມາວັດເນາະ ມາແທກໄລຍະທີ່ເຮົາຈະຂຽນເນາະ ທີ່ເຮົາຈະລົງຊື່ຜູ້ປະກອບສ່ວນລົງໃສ່ຝາຂອງເຮົານີ້ເນາະ ຝາກຳແພງຂອງເຮົານີ້ເນາະ. ກໍມີການວັດລະອຽດ ພີ່ນ້ອງເຮົາ ເພື່ອໃຫ້ມັນສວຍງາມເນາະ ພີ່ນ້ອງເນາະ. ກໍຖືວ່າວຽກງານກະລະອຽດຖີ່ຖ້ວນເນາະ ສຳລັບບ່າວໄທກໍໄດ້ຕັ້ງໃຈເຮັດຈົນກວ່າຈະສຳເລັດພຸ້ນລະ ພີ່ນ້ອງເຮົາເນາະ. ຝາກຕິດຕາມນຳກັນໃຫ້ຈົບຄລິບກັນລະກັນເດີ ພີ່ນ້ອງເດີເນາະ. ເຈົ້າ ກໍຖືວ່າການເຮັດກຳແພງຂອງເຮົານີ້ກໍບໍ່ແມ່ນເລື່ອງງ່າຍເນາະ ພີ່ນ້ອງເຮົາເນາະ. ຂະໜາດຂ້າພະເຈົ້າເຮັດຕັ້ງແຕ່ 4 ໂມງນີ້ເນາະ ຈົນຮອດປັດຈຸບັນຊ່ຳນີ້ກະຈົນເວລາ 21 ໂມງ ກໍຄືເວລາ 9 ໂມງກາງຄືນເນາະ ພີ່ນ້ອງເຮົາເນາະ, ຈົນບໍ່ໄດ້ຢູ່ໄດ້ນອນເນາະ ແຕ່ລະມື້ກໍໄດ້. ອັນນີ້ກໍຄືຕອນເຊົ້າເນາະ ຂໍໂທດຂໍອະໄພ ເພາະວ່າກາງຄືນກະມັນມືດກັນແດ່ ເຮົາກໍເລີຍໄດ້ມາຖ່າຍຕອນເຊົ້າເນາະ. ອັນນີ້ກໍຄືຜົນສຳເລັດທີ່ວ່າຂ້າພະເຈົ້າໄດ້ລົງຊື່ແມ່ລັດເນາະ ທີ່ວ່າປະກອບມູນຄ່ານີ້ເນາະ ນາງລັດ ດາວເຮືອງເນາະ ນາມສະກຸນເພິ່ນ ແລ້ວກະ USA ເນາະ ປະກອບມູນຄ່າ 300 ໂດລາ. ຂອບອົກຂອບໃຈກັນລະກັນເດີແມ່ລັດເດີເນາະ. ແລະຍັງອີກເນາະ ແມ່ລັດ ມີພໍເທົ່ານີ້ເດີ ແມ່ລັດເດີ ເພາະວ່າຫາກະໄດ້ສອງລັອກເນາະ ຍັງອີກ 11 ເນາະແມ່ລັດເນາະ ເພາະວ່າລວມເບິດ 13 ລັອກເດ້. ເພາະແມ່ລັດຖືກລັອກລະ 500,000 ກີບເນາະ ເພາະວ່າເງິນແມ່ລັດ 300 ແຫຼະ ລູກໄປແຕກ ແລະໄດ້ 6,600,000 ເນາະ ເພາະວ່າລັອກລະ 500,000 ເດ້. ແລ້ວລູກເຮັດທະຍອຍເຮັດ ຄ່ອຍເຮັດກໍແລ້ວກັນເນາະ ແລ້ວເບິດແລ້ວແຫຼະ ບ່າວໄທຊິຖ່າຍໃຫ້ພີ່ນ້ອງ FC ຫຼືວ່າຖ່າຍໃຫ້ທາງຜູ້ປະກອບສ່ວນເພິ່ນໄດ້ເບິ່ງອີກເທື່ອໜຶ່ງເນາະ. ເຈົ້າເນາະ ກໍຖືວ່ານີ້ລັອກຕໍ່ໄປນີ້ເປັນຂອງແມ່ລັດອີກເນາະ ທີໜຶ່ງ ທີສອງ ແລ້ວກະທີສາມເນາະ ຊິຕໍ່ໆກັນໄປເລີຍ ທີສີ່ ຈົນຮອດລັອກທີ 13 ພຸ້ນແຫຼະແມ່ລັດເນາະ. ສຳລັບນາງລັດດາວັນ ດາວເຮືອງເນາະ ທີ່ປະກອບມາ ເພິ່ນກະຢູ່ພຸ້ນລະ USA ເນາະ ເພິ່ນກະມີຈິດໃຈໃສສັດທາ ພີ່ນ້ອງເຮົາຢາກຊ່ວຍເຫຼືອເນາະ ໂຄງການນ້ອຍໆເນາະ ແຕ່ວ່າເພື່ອລູກເພື່ອຫຼານເນາະ ເພື່ອວ່າເຮັດກະມີຂໍ້ດີຫຼາຍຢ່າງພີ່ນ້ອງເຮົາ ເພາະວ່າໜຶ່ງມາກະເດັກນ້ອຍເຕະບານເນາະ ເຕະບານແລ້ວແຕ່ເກົ່າມັນເປັນນ້ຳມາຈັບເດ້ແຕ່ເກົ່າ ແລ້ວມັນຊິເຮັດໃຫ້ແມັກບານເດັກນ້ອຍນະໄປຖືກນ້ຳມາຈັບນະແຕກຕະຫຼອດພີ່ນ້ອງ ເພາະວ່າຂ້າພະເຈົ້າກໍເຄີຍເຕະແຕ່ຍັງນ້ອຍເນາະ ແຕກຕະຫຼອດ. ແລະຂໍ້ດີອັນທີສອງກໍຄືເດັກນ້ອຍເວລາເຂົາເຂົ້າໄປແລ້ວເຂົາແລ່ນລອດຮົ້ວອອກມາຊື້ຂະໜົມຢູ່ເຂດນອກຫັ້ນນະເນາະ ກໍຢ້ານເກີດອຸບັດຕິເຫດພີ່ນ້ອງເຮົາ ຄັນເຮັດກຳແພງແລ້ວລະກໍແລ້ວດອກພີ່ນ້ອງເນາະ. ກໍຖືວ່າມີຂໍ້ດີຫຼາຍຢ່າງເນາະ ອ້ອມໄວ້ກໍໄດ້ ກໍເພື່ອຄວາມສວຍງາມ ແລະເພື່ອການພັດທະນາເນາະ ແຕ່ເກົ່າກໍເປັນນ້ຳມາຈັບກັນແດ່. ອັນນີ້ກໍເປັນມືໃໝ່ກັນແດ່ເນາະ ຂ້າພະເຈົ້າໄດ້ເຮັດກໍໄດ້ ອາດຊິຂີ້ລ້າຍແດ່ພີ່ນ້ອງເນາະ. ແລະສຸດທ້າຍນີ້ເນາະ ສຳລັບທ່ານໃດທີ່ວ່າຢາກບໍລິຈາກເນາະ ສຳລັບມູນຄ່າໃນການກໍ່ສ້າງກຳແພງນີ້ ແຕ່ລະລັອກແຕ່ລະລັອກນີ້ຖືກລັອກລະ 500,000 ເດີພີ່ນ້ອງເດີເນາະ. ຜູ້ໃດຕ້ອງການເນາະ ເຂດເມືອງຈຳພອນ ຫຼືວ່າທາງເມືອງນອກເນາະ ຜູ້ໃດທີ່ວ່າມີຈິດໃຈໃສສັດທາຢາກຊ່ວຍເຫຼືອເດັກເນາະ ກະປະສານຫາທາງເຟສບ່າວຜູ້ໄທໄດ້ພີ່ນ້ອງເຮົາ ທັກມາທາງຂໍ້ຄວາມເນາະ ຫຼືວ່າຢາກຕິດຕໍ່ໃຫ້ເຮັດໃຫ້ຈັກລັອກຈັກລັອກ ກະຝາກຖາມໆມາເນາະ. ສຳລັບຄລິບນີ້ກະມີເພື່ອຫຼາຍພີ່ນ້ອງເຮົາ ຂໍກ່າວຄຳວ່າສະບາຍດີ.